ຄລິບນີ້ກະຊິພາມາເບິ່ງບ່ອນເອົາຊາຍຂອງບໍລິສັດບີທີເນາະ. ແມ່ລູກຂອງເຮົາກະຖືວ່າລຳບາກໜ້ອຍໜຶ່ງເນາະ ເພາະວ່າສະຖານທີ່ບ່ອນເອົາຊາຍກະຄັບແຄບໜ້ອຍໜຶ່ງ ແລ້ວກະຖອຍລຳບາກແດ່ ເພາະວ່າບ່ອນຖອຍມັນເປັນຂີ້ຊາຍເນາະ ເວລາເຮົາຖອຍເຮົາລ້ຽວ ມັນຈະຫັກບໍ່ໄປຕາມທີ່ເຮົາລ້ຽວຫັ້ນ. ແຕ່ວ່າຈັ່ງໃດກະສູ້ໆ ອ້າຍນ້ອງທີມງານອຸບລິເຊົາ ລຸຍເຕັມທີ່. ມາເບິ່ງລົດເບີ 01 ເນາະ ກຳລັງຊິຖອຍໃສ່ຊາຍ ບ່ອນເອົາຊາຍຄັບແຄບເນາະ ຄາຕະຫຼອດ. ເບິ່ງອ້າຍໃຫຍ່ເພິ່ນໂຍກກັບໄປກັບມາ ຫາທ່າຫາທາງຢູ່. ກະຖອຍລຳບາກແດ່ເນາະ ຂ້ອຍກະຖອຍໂຍກຫ້າເທື່ອຫົກເທື່ອຄືກັນ ລ້ຽວຢູ່ຂີ້ຊາຍມັນລ້ຽວບໍ່ໄປເນາະ. ແລ້ວອ້າຍໃຫຍ່ເພິ່ນກຳລັງຕັ້ງລຳ ແລ້ວເພິ່ນຊິຖອຍມາຊື່ໆນີ້ ຖອຍເຂົ້າຮ່ອມນີ້. ລຳບາກຫຼາຍເນາະ ບ່ອນເອົາຊາຍເນາະ ເພາະວ່າມັນບວມແດ່ ໃສ່ຊາຍເຕັມແລ້ວ ລາງເທື່ອບືນອອກບໍ່ໄດ້ນະ ບາງເທື່ອໄດ້ເອົາລົດຈົກຍູ້ອອກ ເພາະວ່າເດີ່ນນີ້ມັນເປັນເດີ່ນໃໝ່ເດ້ ເອົາຊາຍມາສະຕັອກໃໝ່ແລ້ວມັນຈະບວມນະ. ຊ່ວງນີ້ກະຍາມຝົນນະ ມັນລຳບາກແດ່ເນາະ. ເບິ່ງອ້າຍໃຫຍ່ເພິ່ນກຳລັງຖອຍ ຖອຍມາ ຖອຍມາ ເອົາ ຕາມ ຕາມ ບໍ່ທັນແລ້ວບັດນີ້. ເອົາ ໄປໜ້າໃໝ່ ໄປໜ້າໃໝ່ບັດນີ້ນະ. ກະຄືວ່າລະເນາະ ມັນຢາກຖອຍລຳບາກແດ່ໜ້ອຍໜຶ່ງ ລ້ຽວບໍ່ໄປຕາມທີ່ເຮົາລ້ຽວເນາະ ມັນຂີ້ຊາຍຫຼາຍ ມັນບວມ. ກະຈຳເປັນໄດ້ສູ້ໆເນາະ ອ້າຍນ້ອງທີມງານ ລຳບາກແດ່ກະອົດທົນລະ ຊ່ວງນີ້ຍາມຝົນນີ້. ຈັກໜ້ອຍອອກພັນສານີ້ກະລົງດູດຢູ່ທາງທ່າ ແລ້ວກະສະບາຍແດ່ ບ່ອນອວຍລົດກວ້າງຂວາງ ສະດວກສະບາຍກວ່ານີ້. ບໍ່ຕ້ອງໃສ່ ເບິ່ງອ້າຍເພິ່ນກຳລັງຖອຍເຂົ້າ ຖອຍເຂົ້າໄປເລື້ອຍໆ ບໍ່ໄດ້ກໍໄປໜ້າໃໝ່ຈັ່ງຊີ້ລະເນາະ ໂຍກເປັນ 10 ເທື່ອກໍມີບາງເທື່ອນະ. ລົດຄັນໃຫຍ່ແດ່ ບໍ່ໄດ້ໃສ່ລັອກແອວແດ່ ຖອຍແບບແອວອ່ອນ ກໍເລີຍຖອຍລຳບາກແດ່. ຖອຍເຂົ້າໄປແລ້ວ.